ລຽບຮ້ອຍ. ໃຜແດ່ເຄີຍຫາກິນແບບຊີ້? ສະບາຍດີພີ່ໂພຊາວເນັດ ມາ ມື້ນີ້ຈະພາທ່ານຜູ້ຊົມເຂົ້າໄປຫາກິນໂດຍວິຖີຊີວິດຂອງຄົນເຂດຊົນນະບົດວ່າຊັ້ນຊະ. ມື້ນີ້ຈະພາລູກຊາຍໄປ ພາທ່ານຜູ້ຊົມເຂົ້າໄປລັດຈີນາຍເນາະ. ມາ ວ່າຜົນງານມື້ນີ້ສອງພໍ່ລູກຈະໄດ້ປະມານໃດ ໄປຕິດຕາມຊົມກັນ ໄປ. ຕອນນີ້ກໍປະມານຢູ່ 9 ໂມງຍັງ 20 ນາທີ ມາກັບລູກຊາຍ. ເບິ່ງກ້ອງເດີ້ອ້າຍ ເບິ່ງດູຜົນງານເຮົານະ ຍົກດູກ້ອງນະ ຍົກກ້ອງດູ. ການມາມື້ນີ້ກໍປ່ອງທຳອິດເນາະນີ້ເນາະ. ໄປຕິດຕາມຜົນງານເຮົາ. ນີ້ພີ່ນ້ອງ ເຮົາຈະມາຫາກິນແບບວິຖີດັ້ງເດີມ. ເຈີໂຕແລ້ວ ຢ່າຍ່າງມາ ຢ່າຍ່າງມາ ມັນເຫັນດີກູ. ແນ່ ຫ້ອງນີ້ເອງ ນັກຮ້ອງໃຕ້ດິນມື້ນີ້ ມາລ່ານັກຮ້ອງໃຕ້ດິນໂດຍສະເພາະ. ອຸປະກອນເຮົາກໍຈະມີສຽມສັກລັດເລີຍ ຮຽບຮ້ອຍ. ແນ່ ຫາກິນງ່າຍ ສະໄຕບ້ານນອກ ສະໄຕບ້ານໆ. ວ້າ ຝ່າມືເຕັມກອງເລີຍ. ທາງໄຊຍະບູລີເຮົາຈະເອີ້ນຈີນາຍເນາະ ທາງໃຕ້ເຂດວຽງຈັນລົງຈະເອີ້ນຈີລໍເນາະ. ຮ້ອງຢູ່ຊະ ນຳສຽງໄປເລີຍ. ໂອ້ ງຽບຈ່ອຍ. ໂອ້ ດຽວ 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 ໃຈເຢັນ ຄ່ອຍຍ່າງ ບໍ່ຕ້ອງວາງຕີນລົງແຮງ. ໂອ້ ເຈີແລ້ວ ເຈີແລ້ວ ເຈີອີກຕົວໜຶ່ງແລ້ວ. ແນ່ ນັກຮ້ອງໃຕ້ດິນເຮົາ. ເຮັດສະພາບເດີມເລີຍ ໃສ່ສຽມລັດ ປັບ ນັ້ນ ໂອ້ ລຽບຮ້ອຍ. ໂອ້ຍ ຄືມາຫາກິນງ່າຍແທ້ເນາະມື້ນີ້ເນາະ. ໂອ້ ເຕັງຢູ່ນະ. ລຽບຮ້ອຍ ລຽບຮ້ອຍ ຜົນງານສອງພໍ່ລູກມື້ນີ້. ໂອ້ ສຸດຍອດ. ອີກແລ້ວ ອີກແລ້ວ ນຳສຽງໄປເລື້ອຍໆ. ໂອ້ ຢູ່ນີ້ ຢູ່ນີ້ ຈຶ່ງ ຈຶ່ງ ບໍ່ຕ້ອງເຂົ້າມາໝູ່. ປັບ ນັ້ນນາ ລຽບຮ້ອຍ. ໂອ້ ງາມໆ ຕົວງາມ. ມີແຕ່ບັກຕາບ ບໍ່ໄດ້ອີກກ້ຽງ. ໂອ້ ມີແຕ່ຕົວເຖິກ. ສະຫຼຸບລວມແລ້ວກະໄດ້ພໍກິນເນາະ. ລູກຊາຍກະຢາກໜີລະ ຢາກຫຼັບລະ. ຈະປິດຄລິບພຽງເທົ່ານີ້ເນາະ. ຂໍຂອບອົກຂອບໃຈທຸກໆທ່ານທີ່ເຂົ້າມາຮັບຊົມຄລິບຕັ້ງແຕ່ຕົ້ນຈົນຈົບໄປ. ຂໍຂອບໃຈ.